ມາເລີຍເວີຍພີ່ນ້ອງເອີຍ. ສຳລັບຮອບນີ້ເປັນການພົບກັນລະຫວ່າງກຸ່ມບໍລິສັດທ່ອງທ່ຽວຂອງເມືອງງອຍ ຢູ່ທາງເບື້ອງຂວາ ໂຄຈອນດິນລົນ ມາພົບກັບບັນລີ ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງ ເປັນຮອບຊິງອັນດັບທີ 3. ໃຜເສຍຮັບໄປເລີຍອັນດັບທີ 3 ໃຜຊະນະໄປຕໍ່. ມາເບິ່ງນຳກັນ ຕອນນີ້ເລີ່ມເຂົ້າສູ່ທາງໂຄ້ງ ເບິ່ງບໍ່ອອກ ບອກບໍ່ຖືກພີ່ນ້ອງເອີຍ. ບອກບໍ່ຖືກ ຕ້ອງເບິ່ງດ້ວຍສາຍຕາຂອງຕົວເອງ. ຢ່າຟ້າວລຸກ ຢ່າຟ້າວຍ້າຍໄປທາງໃດ. ມາເບິ່ງກັນວ່າຕອນນີ້ສຳລັບທຸກທາງເບື້ອງຂວາ ກຸ່ມບໍລິສັດທ່ອງທ່ຽວນ້ອງທາງເມືອງງອຍ ຈະຕີແຮງແສງຈະໄດ້ຫຼືບໍ່ໄດ້ ໂດຍການພົບກັນລະຫວ່າງບັນລີ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນ້ຳປາງ ຕີແຮງຮູ້ສຶກວ່າຈະລອຍໜ້າລອຍຕາ ລອຍໜ້າລອຍຕາ ຕີແຮງຈະແຊງໄດ້ຕະຫຼອດຮອດຝັ່ງຫຼືບໍ່. ມາເບິ່ງກັນວ່າຕອນນີ້ກຸ່ມບໍລິສັດທ່ອງທ່ຽວເມືອງງອຍຈະທັນຫຼືບໍ່ທັນ. ທັນໄດ້ກໍທັນໄປ ທັນໄດ້ກໍທັນໄປ ແຕ່ຕ້ອງມາຖາມໃຈຂອງບັນລີກັນກ່ອນ. ຕອນນີ້ເລີ່ມແລ້ວ ຕອນນີ້ເລີ່ມຕີຕົວໜີຫ່າງເລັກນ້ອຍຫາປານກາງ ແຕ່ວ່າຕ້ອງມາຖາມກຸ່ມບໍລິສັດທ່ອງທ່ຽວຂອງເມືອງງອຍ ຈະໄລ່ລີ້ ໄລ່ບີ້ ໄລ່ບົດ ໄລ່ຂະຍີ້ ເລີ່ມສູສີນູນີກັນເຂົ້າມາ. ເອົາລະເວີຍພີ່ນ້ອງເຮົາເອີຍ ຈະທັນຫຼືບໍ່ທັນ ຍັງອີກຕື່ມໜຶ່ງປະມານ 50 ແມັດສຸດທ້າຍ. ຕອນນີ້ກຸ່ມບໍລິສັດທ່ອງທ່ຽວເມືອງງອຍວ່າຈັ່ງໃດ ວ່າຈັ່ງໃດ ຕົກໃນສະຖານະການບໍ່ດີແລ້ວ. ຕອນນີ້ມາເບິ່ງວ່າຈະເປັນທາງບັນລີ ບັນລີ ເມືອງງອຍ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 . ໃນທີ່ສຸດບັນລີກໍຈູງເຮືອຂອງກຸ່ມບໍລິສັດທ່ອງທ່ຽວເມືອງງອຍເຂົ້າເສັ້ນໄຊ. ຂອບໃຈທັງສອງລຳ ທ່ານຜູ້ຊົມ.